ລົດຕູ້ຈັກທຳມະດາລູກຄ້າ, ມື້ນີ້ເຮົາມີເຂົ້າມາຄັນໜຶ່ງເດີ. ຄັນນີ້ເປັນ 2009 ຈັກທຳມະດາ ອິນເຕີຄູເລີ ຈັກກະຊວນເນາະລູກຄ້າເນາະ. ລາຄາພຽງແຕ່ 270 ປາຍ 280 ເຂົ້າມາເບິ່ງນຳກັນໄດ້. ລົດເຮົາຢູ່ຮ້ານບຸນເພັງເດີລູກຄ້າເດີ, ສາຂາບ້ານໜອງບຶກ ຕົວນີ້ນະ. ໄປ. ລົດຕູ້ເຂົ້າໃໝ່ລູກຄ້າ, ຕົວນີ້ເນາະເປັນຮຸນໄດ ແກຣນສະຕາແລັກເດີລູກຄ້າເດີ, ເກົາຫຼີແທ້ແນ່ນອນເນາະ. ເປັນຈັກທຳມະດາ ເກຍກະປຸກລູກຄ້າ, ລົດໃຊ້ເດີມເດີລູກຄ້າເດີ. ຈັກກະຊວນເນາະ, ມາເບິ່ງໂດຍລວມນຳກັນຮອບຄັນເນາະ. ຄັນນີ້ສີປອນເງິນ ນີ້ ຈຸດພິເສດລົດຕູ້ຕົວນີ້ກໍຄືໄຂປະຕູສອງຂ້າງເນາະ, ຂຶ້ນງ່າຍລົງງ່າຍທັງຊ້າຍແລະຂວາ. ມາເບິ່ງດ້ານຫຼັງ, ດ້ານຫຼັງຖືວ່າກວ້າງຂວາງ ເພາະວ່າຄັນນີ້ເປັນລົດເກົ້າທີ່ນັ່ງເນາະ, ເບາະຈະມີສາມແຖວເນາະ, ໄວ້ເຄື່ອງໄວ້ຂອງສະດວກສະບາຍເນາະ, ກວ້າງໃຫຍ່ເລີຍ. ດຽວຂຶ້ນໃຫ້ເບິ່ງນີ້ ອຶບ ນີ້ ໂອ້ ສະບາຍເລີຍ, ໃສ່ເຂົ້າໄດ້ຫຼາຍເປົາເລີຍນີ້ເນາະ. ອັນນີ້ເປັນບ່ອນໄວ້ເຄື່ອງເນາະ, ເພາະວ່າຄັນວ່າເປັນ 12 ທີ່ນັ່ງມັນຈະມີອີກແຖວໜຶ່ງ, ແຕ່ອັນນີ້ເປັນເກົ້າທີ່ນັ່ງ ມັນຈະມີແຕ່ສາມແຖວເນາະລູກຄ້າເນາະ, ເພື່ອໃຫ້ເອົາໄປໃຊ້ຄອບຄົວແລ້ວມັນຈະສະດວກເນາະ. ເບິ່ງດ້ານຂ້າງເດີ. ໂອ້ ນະ ດ້ານຂ້າງ, ດຽວໄຂປະຕູຕົວຂ້າງໃຫ້ເບິ່ງ ໃຫ້ໃໝ່, ມັນລັອກ ມັນອັດແລ້ວເມື່ອກີ້ນີ້. ນີ້ ໄຂປະຕູເນາະ, ມັນຈະມີພັກລັອກຂອງມັນ, ເມື່ອກີ້ດຶງບໍ່ສຸດເນາະ. ລົດຕູ້ຖືວ່າເປັນອີກລຸ້ນໜຶ່ງທີ່ເປັນໃຊ້ຄອບຄົວທີ່ດີຫຼາຍເນາະ, ແລ້ວກະໃຊ້ໄດ້ຫຼາຍຢ່າງເນາະ, ທັງໃຊ້ຄອບຄົວ ທັງເອົາໄປຫາເງິນໄດ້ເນາະ, ເອົາໄປແລ່ນໂດຍສານຮັບແຂກໄດ້. ຊ່ວງນີ້ແຂກບ້ານຕ່າງເມືອງມາຫຼາຍເນາະ. ຕົວນີ້ເບິ່ງ ດຽວເຮົາຊິລອງໄປນັ່ງທາງຫຼັງໃຫ້ເບິ່ງເດີ. ພັບໄດ້ ແລ້ວກໍຕູດມາ ນີ້ເຫັນປະ? ດ້ານຫຼັງກໍສະບາຍເລີຍ, ນັ່ງໄດ້ສາມຄົນ ໜຶ່ງ ສອງ ສາມເນາະ, ມີບ່ອນໄວ້ຈອກໃຫ້ຄົບໝົດທັງຊ້າຍແລະຂວາເນາະ, ແລ້ວກໍແອຄົບທຸກຊ່ອງເດີລູກຄ້າເດີ. ມາ ເພາະວ່າລົດບ້ານເຮົາເປັນອາກາດຮ້ອນເນາະ, ຄັນບໍ່ມີແອນີ້ ຢາກວ່າຢູ່ຍາກເລີຍຍາມຮ້ອນນີ້ເນາະ. ນີ້ ເອົາ ເບິ່ງດ້ານໃນ ດ້ານຄົນຂັບເປັນເບາະສາມແຖວຄືກັນ. ສາມແຖວເນາະ, ແຕ່ວ່າແຍກເບາະຂອງຄົນຂັບ, ກໍຄືຄົນຂັບຈະຢູ່ແຍກກັບເບາະຕົວນີ້ເນາະ. ຕົວນີ້ເອົາພັບ ເອົາຂຶ້ນ ເອົາລົງໄດ້. ຖ້າວ່າຂີ່ຫຼາຍຄົນ ສາມຄົນ ກໍເອົາເບາະຕົວນີ້ຂຶ້ນເນາະ, ແລ້ວກໍຕູດມາ ເອົາໃຫ້ມັນນັ່ງໄດ້ສາມເນາະ. ແຕ່ວ່າແນະນຳແທ້ກໍໃຫ້ນັ່ງສອງຄົນແຫຼະ ພໍດີ ພໍດີກ່ອນ. ນີ້ ແລ້ວກໍເອົາທີ່ພັກແຂນລົງ ເປັນໄດ້ທັງບ່ອນພັກແຂນ ທັງບ່ອນໄວ້ຈອກແກ້ວ ຈອກນ້ຳເນາະ, ແລ້ວກະບ່ອນໄວ້ແບບໂທລະສັບມືຖືບໍ ອີ່ຫຍັງບໍ ມັນກະສະບາຍຂຶ້ນເນາະ. ນີ້ ວາງໄດ້ຕາມສະດວກສະບາຍເລີຍ. ເປັນເກຍທຳມະດາລູກຄ້າ, ດຽວເຮົາສະຕາດເຄື່ອງໃຫ້ເບິ່ງເດີ. ນີ້ ຈັກທຳມະດາ ເກຍທຳມະດາ. ມາ ໄຂເບິ່ງຫ້ອງເຄື່ອງນຳກັນ. ຕົວນີ້ເປັນເຄື່ອງທຳມະດາເດີລູກຄ້າເດີ, ອິນເຕີຄູເລີທຳມະດາເນາະ, ສ້ອມງ່າຍແປງງ່າຍ. ລຸ້ນນີ້ເປັນຈັກລຸ້ນຍອດນິຍົມຂອງລົດຕູ້ເລີຍກໍວ່າໄດ້ລູກຄ້າ. ດຽວເຮົາມອດເຄື່ອງກ່ອນ ແນະນຳໄປຕື່ມ. ຕົວເລື່ອງເຄື່ອງຈັກກັບການຂັບຂີ່ຫັ້ນ ຢາກໃຫ້ມາລອງຂັບຂີ່ເອົາເນາະ, ເພາະວ່າເບິ່ງວິດີໂອມັນກະບໍ່ຢາກຄັກປານໃດຊະ. ມີແຕ່ວ່າຄັນໃຜສົນໃຈແມ່ນເຂົ້າມາລອງຂັບລອງຂີ່ໄດ້ເນາະ. ເລື່ອງເອກະສານເນາະ ເຮົາຮັບໃຫ້ ຄືວ່າໃນນະຄອນຫຼວງເຮົາປ່ຽນຊື່ປ່ຽນປ້າຍໃຫ້, ຕົວນີ້ເປັນປ້າຍນະຄອນຫຼວງແລ້ວ ກະໄດ້ໃຊ້ເປັນປ້າຍຕົວເກົ່າເນາະ. ແລ້ວກະປ່ຽນຊື່ໃຫ້ ໃນກໍລະນີວ່າໄປຕ່າງແຂວງແມ່ນເຮົາຖອນສຳນວນໃຫ້ເນາະ. ລາຄາຄັນນີ້ມີພຽງແຕ່ປະມານ 270 270 ປາຍເນາະ, ມາລົມກັນຕົວຈິງໄດ້ເນາະ. ຊື້ໄດ້ທັງເງິນສົດ ແລະ ເງິນຜ່ອນເດີລູກຄ້າເດີ, ຜ່ອນກີບ ຜ່ອນບາດ ຜ່ອນໂດລາ ແລ້ວແຕ່ລູກຄ້າສະດວກເລີຍເນາະ. ສຳລັບໃຜສົນໃຈເນາະ, ລົດເຮົາຊິຈອດຢູ່ບ້ານໜອງບຶກເນາະ, ຢູ່ໄຟແດງໜອງບຶກ ໂຕເສັ້ນຕັດໄປພົງຊັບເນາະ, ຫ່າງຈາກໄຟແດງທາງດ່ວນປະມານ 1 ກິໂລເດີລູກຄ້າເດີ. ສາມາດເຂົ້າມາລອງຂີ່ ລອງຂັບ ລອງຂີ່ໄດ້ເນາະ. ເລື່ອງຊື້ປຶບ ນ້ຳມັນເຄື່ອງ ໝໍ້ກອງ ຂອງເຫຼວຕ່າງໆ ແມ່ນເຮົາມີທີມງານມາກວດໃຫ້ ປ່ຽນໃຫ້ໄດ້ລູກຄ້າເດີ. ໃຜສົນໃຈເນາະ ເຂົ້າມາເບິ່ງນຳກັນໄດ້ເລີຍເດີ, ມາລອງຂັບລອງຂີ່ນຳກັນໄດ້. ໄປ.